ສະບາຍດີ ສະບາຍດີຕອນເຊົ້າຊຸມເຈົ້າ. ມື້ນີ້ເປັນຕອນເຊົ້າເດີ ແລ້ວຄລິບນີ້ຂ້ອຍຊິເອົາລົງຢູທູບຫັ້ນນະ. ສະບາຍດີຢູທູບ ສະບາຍດີທຸກຄົນທີ່ຢູ່ໃນຢູທູບ ແລ້ວກະທຸກຄົນທີ່ຕິດຕາມຂ້ອຍເນາະ. ຂອບໃຈຫຼາຍໆ ບໍ່ວ່າຈະເປັນຄອມເມັນທີ່ເພິ່ນໃຫ້ກຳລັງໃຈ ແລ້ວກະຕິດຕາມ ເພິ່ນວ່າເບິ່ງຄລິບວິດີໂອອັນເອື້ອຍຕະຫຼອດເດີ ຫຼືວ່າລູກຕະຫຼອດເດີຫັ້ນນະ ເບິ່ງຄລິບເຈົ້າຕະຫຼອດເດີ ຜູ້ໃດກະວ່າ ຂອບໃຈເດີຊຸມເຈົ້າເອີຍ ທີ່ມາໃຫ້ກຳລັງໃຈກັນ ແລ້ວກະມາເບິ່ງຫັ້ນນະ ມາກົດໄລ້ ຫຼືວ່າມາຄອມເມັນໂອ້ລົມກັນຫັ້ນນະ. ຂ້ອຍກະບໍ່ມີຫຍັງຫຼາຍດອກຊຸມເຈົ້າ ນີ້ແຫຼະ ບັນຍາກາດຍາມເຊົ້າ ຂ້ອຍກະຢາກກວຍໃຫ້ຊຸມເຈົ້າເບິ່ງ ເພາະມື້ນີ້ເປັນມື້ວັນອາທິດ ຂ້ອຍບໍ່ທັນໄດ້ໄປທຳງານຫັ້ນນະ. ມື້ອື່ນຂ້ອຍຕ້ອງໄດ້ໄປທຳງານ. ໝາກເຜັດນະຍັງເຕັມຕົ້ນຢູ່ຄືເກົ່າຊຸມເຈົ້າ ເພາະວ່າອາກາດມັນເລີ່ມລະ ເລີ່ມເຢັນລະ ເຫັນບໍ່ ຫຍ້າກະເລີ່ມຕາຍແລ້ວຫັ້ນນະ ແລ້ວກະຕົ້ນໄມ້ກະເລີ່ມເຫຼືອງແລ້ວ. ລັດຂ້ອຍຢູ່ນີ້ມັນຈະເປັນອັນສີ່ລະດູເດີເຈົ້າ ຊິເປັນສີ່ລະດູ ມັນຊິມີອັນຍາມຮ້ອນ ຍາມໜາວ ແລ້ວກະມີຍາມແບບວ່າ ເຂົາເອີ້ນອີ່ຫຍັງ ສະປຣິງເບຣກຫັ້ນນະ ແບບບໍ່ຮ້ອນບໍ່ໜາວຫັ້ນນະ ໃບໄມ້ເຫຼືອງ ໃບໄມ້ຂຽວ ໃບໄມ້ປົ່ງ ແບບນີ້ຫັ້ນນະ ມັນປ່ຽນມາຫັ້ນນະ ວ່າຊັ້ນຊະ. ຂ້ອຍກະບໍ່ຈັກແນວຊິອະທິບາຍໃຫ້ຊຸມເຈົ້າຟັງຫັ້ນນະ ແຕ່ວ່າຄັນເປັນພາສາອັງກິດກະມັນມີສີ່ລະດູ ຍາມໃບໄມ້ຫຼົ່ນ ຍາມນັ້ນຍາມນີ້ ວ່າຊັ້ນຊະ ມີຫຼາຍຢ່າງ. ຄືເກົ່າຄືເດີມຊຸມເຈົ້າເອີຍ ເພີ່ມເຕີມຄືມາກວຍໃຫ້ຊຸມເຈົ້າເບິ່ງໝາກພິກ ແລ້ວກະຫົວຊິງໄຄ ກະຊິກຽມແບບປະມານເດືອນໜ້າເນາະ ເດືອນໜ້າຂ້ອຍຈຶ່ງຊິໄດ້ເອົາເຂົ້າບ້ານຫັ້ນນະ. ຄັນຂ້ອຍມີເວລາມີໂອກາດ ຂ້ອຍກະຊິເຮັດອັນປຸງດິນໃຫ້ຊຸມເຈົ້າເບິ່ງຫັ້ນນະ ແຕ່ວ່າຊິພະຍາຍາມຫາຫຍ້າ ຍັງຫາຫຍ້າຢູ່ ຫຍ້ານະ ບໍ່ຫາວ່າຊິຫຍ້າບໍ່ທັນໄດ້ຕາຍ ຫຼືວ່າຫຍ້າຕາຍແລ້ວຫັ້ນນະ ຫຼືວ່າເຈົ້າມີອັນກາບໝາກພ້າວຊຸມເຈົ້າຫັ້ນນະ ບ້ານເຮົາເອີ້ນກາບໝາກພ້າວ ຫຼືວ່າຂຸຍໝາກພ້າວເບາະ ພາສາໄທເຂົາເຈົ້າເອີ້ນຫັ້ນນະ ຂ້ອຍກະບໍ່ຮູ້ເນາະ. ຄັນເວົ້າບໍ່ຖືກກະຂໍໂທດຂໍອະໄພຫັ້ນນະ ປົນກັນກັບດິນກະໄດ້ເຈົ້າ. ແລ້ວກະຢ່າລືມວ່າໃສ່ປຸຍຄອກ ຢ່າລືມວ່າໃສ່ຂີ້ງົວຂີ້ຄວາຍປົນໃສ່ນຳຫັ້ນນະ ກ່ອນເຈົ້າຊິປູກ. ນີ້ແຫຼະບັນຍາກາດຍາມເຊົ້າ ເຈົ້າເບິ່ງດອກດາວເຮືອງຂ້ອຍຊຸມເຈົ້າ ງາມໆ ດາວເຮືອງນີ້ນະ ງາມອີ່ຫຼີອີ່ຫຼໍ. ອັນນີ້ເຂົາເອີ້ນອັນພັນເຫຼືອງຄູນ ຄືດອກຄູນຫັ້ນນະ ອັນນີ້ເຫຼືອງທອງ ອັນນີ້ນະ ອັນນີ້ມັນເປັນສອງຊັ້ນເດ້ເຈົ້າ ເໜັບຄັນໝາກເບັງນີ້ງາມໆ. ຍາມເຊົ້າ ບັນຍາກາດຍາມເຊົ້າ ມື້ນີ້ອາກາດດີໆ. ມື້ນີ້ຊິເຮັດອັນລາບເປັດ ຫຼືວ່າກ້ອຍເປັດ ແລ້ວແຕ່ຜູ້ຊິເອີ້ນເຈົ້າ. ເພາະຂ້ອຍໄປເອົາເປັດມາວານນີ້ ທີ່ຂ້ອຍເອົາຄລິບລົງອັນພຳເກັນຫັ້ນນະ ໝາກອັນອຶຫັ້ນນະ ຂ້ອຍໄປເອົາເປັດວານນີ້ ຂ້ອຍກະເລີຍອັນນັ້ນ ມື້ນີ້ຊິເຮັດກິນ ເພາະວ່າຫາກະວ່າງ. ນີ້ຂ້າງນີ້ ອັນນີ້ເປັນຂ້າງອັນທາງໜ້າບ້ານວ່າຊັ້ນຊະ ໝ່ອງຈອດລົດ ປະມານນີ້ລະຊຸມເຈົ້າ. ໝາກເຜັດຍັງດົກຢູ່. ມື້ນີ້ເຂົາເຈົ້າວ່າເຂົາເຈົ້າຊິມາເອົາຫັ້ນນະ ແຕ່ກະເຂົາມາກ່ອນພຸ້ນລະ ຈຶ່ງວ່າກັນຫັ້ນນະ. ແລ້ວມາແຈນີ້ອີກບາດນີ້ ອັນນີ້ເປັນແຈນີ້ທາງໜ້າບ້ານເດີເຈົ້າ. ອັນນີ້ເປັນໜ້າບ້ານ ໜ້າບ້ານ ເຫັນບໍ່? ຂ້ອຍຫາກະຫົດແລ້ວ ຂ້ອຍຈະບໍ່ໃສ່ແປ້ງນົວແລ້ວເຈົ້າ ແຕ່ວ່າຫົດ ເພາະວ່າມັນສວຍມາ ມັນກະແດດຫັ້ນນະ ເຮົາກະຫົດມັນ. ໝາກເຜັດຂ້ອຍຍັງດົກ ຍັງງາມຄືເກົ່າເຈົ້າ ຍັງງາມຄືເກົ່າ ຍັງດົກຍັງງາມຄືເກົ່າ. ເບິ່ງຊິເຈົ້າ ເຫັນບໍ່? ອັນນີ້ລົດ ໝ່ອງຈອດລົດ ຍັງງາມຄືເກົ່າ ຂ້າງບ້ານ ເປັນທຸກຕົ້ນເລີຍ ດົກທຸກຕົ້ນເລີຍເຈົ້າ. ນີ້ ງາມບໍ່? ໜ້າບ້ານ ໝ່ອງຈອດລົດວ່າຊັ້ນຊະ. ອັນນີ້ເປັນມຸມໜ້າບ້ານເດີເຈົ້າ. ກ້ອງຂ້ອຍມັນກະຊິປິ່ນອ້ອມໄປອ້ອມມານະເຈົ້າ. ໜ້າບ້ານ ນີ້ແຫຼະ ບັນຍາກາດຍາມເຊົ້າ. ອັນນັ້ນກະເປັນຫົນທາງ ຫົນທາງນີ້ລົດຈະບໍ່ຫຼາຍປານໃດເຈົ້າ ແຕ່ວ່າທາງຫຼັງບ້ານຫັ້ນລົດຈະແລ່ນຫຼາຍ ມັນເປັນໄຮເວວ່າຊັ້ນຊະ. ຄືຂ້ອຍຢູ່ທາງໃນຢູ່ຫັ້ນນະ ແຕ່ກະ ຍາມເຊົ້າເດ້ ບໍ່ມີໃຜລຸກມາແຕ່ເຊົ້າຄືຂ້ອຍດອກ ມື້ພັກຫັ້ນນະ ມີແຕ່ຂ້ອຍຫັ້ນລະ. ນີ້ນະ ຊີວິດປະຈຳວັນ ກິນກາເຟ ແລ້ວກະຊົມສວນ ຊຸມເຈົ້າເອີຍ ຊົມພິກວ່າຊັ້ນຊະ ບໍ່ມີຫຍັງຫຼາຍ. ຂ້ອຍກໍເລີຍຢາກກວຍໃຫ້ຊຸມເຈົ້າເບິ່ງບັນຍາກາດອ້ອມແອ້ມບ້ານຂ້ອຍວ່າຊັ້ນຊະ. ບໍ່ແມ່ນວ່າມາອວດຄວາມລ່ຳຄວາມລວຍດອກຊຸມເຈົ້າ ແຕ່ວ່າເຮົາມີຄວາມສຸກໃນໂຕເຮົາ ບໍ່ວ່າເຮົາຊິຢູ່ແຈໃດ ເຮັດຫຍັງທຳຫຍັງ ຂຶ້ນຢູ່ກັບໂຕເຈົ້າເອງເບິດຊຸມເຈົ້າ. ສຳລັບຂ້ອຍໃດ໋ ຂ້ອຍເປັນຄົນໜຶ່ງທີ່ບໍ່ເຄີຍຍອມແພ້. ຄວາມສຸກມີໃນໂຕເຮົາ ກ່ອນເຮົາຊິເອົາຈາກຄົນອື່ນ ເຮົາຕ້ອງເອົາອອກຈາກໂຕເຮົາກ່ອນຊຸມເຈົ້າ. ຈຶ່ງວ່າມາແບ່ງປັນຄວາມສຸກ ຄວາມທີ່ຂ້ອຍເຮັດຫັ້ນນາ ວ່າຊັ້ນຊະ ໃຫ້ຊຸມເຈົ້າເບິ່ງ. ຕ້ອງພູມໃຈໃນໂຕເຈົ້າຂອງ ບໍ່ວ່າເຮັດຫຍັງທຳຫຍັງເຈົ້າເອີຍ. ແລ້ວກະບໍ່ມີຫຍັງຫຼາຍແລ້ວຊຸມເຈົ້າ ຄືເກົ່າຄືເດີມ ເພີ່ມເຕີມຄືກວຍໝາກເຜັດໃຫ້ຊຸມເຈົ້າເບິ່ງ. ຄັນວ່າບໍ່ມັກກະເລື່ອນຜ່ານເດີເຈົ້າ ຄັນວ່າມັກກະຄອມເມັນ ກົດໄລຫັ້ນນະ ມີຫຍັງກະແຊກັນໄດ້ຊຸມເຈົ້າ ມີຫຍັງກະຖາມໄດ້ເດີເຈົ້າ. ຂ້ອຍກະບໍ່ແມ່ນວ່າຊິກູຣູທຸກສິ່ງທຸກຢ່າງດອກຫັ້ນນະ ແຕ່ຂ້ອຍກະຢາກໃຫ້ກຳລັງໃຈທີ່ຄົນເພິ່ນສູ້ໄປນຳກັນວ່າຊັ້ນຊະ. ຂ້ອຍເປັນຄົນໜຶ່ງທີ່ມັກໃນຢູທູບ ຈຶ່ງວ່າຂ້ອຍມາເຮັດຢູທູບຫັ້ນນະ. ຖາມວ່າຫວັງຫຍັງຈາກຢູທູບບໍ່? ມີ. ຄົນເຮົາມັນຕ້ອງມີຄວາມຫວັງເຈົ້າ ຈັກມື້ຂ້ອຍຕ້ອງໄດ້ເງິນອ້າຍມາກໃຫ້ໄດ້ ຫຼືວ່າອີ່ຫຍັງທີ່ເຂົາເຈົ້າເອີ້ນ ທີ່ລາວບຽວຢູທູບຫັ້ນນະ. ຂ້ອຍຄິດວ່າມື້ໃດມື້ໜຶ່ງຂ້ອຍຕ້ອງໄດ້ຫັ້ນນະ. ຄັນມື້ໃດຂ້ອຍໄດ້ ແມ່ນວ່າຂ້ອຍຂໍຂອບໃຈຊຸມເຈົ້າທຸກຄົນເລີຍ ບໍ່ວ່າຈະເປັນດອນໜຶ່ງເຊັນໜຶ່ງກະຢ່າຫັ້ນນະ. ຊຸມເຈົ້າເປັນຄົນທີ່ເຮັດໃຫ້ຂ້ອຍຢາກໄດ້ຢາກມີຫັ້ນນະ. ຈຶ່ງວ່າຂ້ອຍກໍມາອັດຄລິບລົງເນາະ ເປັນກຳລັງໃຈໃຫ້ທຸກຄົນທີ່ກາຍເຂົ້າມາ ຫຼືວ່າຜ່ານເຂົ້າມາ. ຂອບມົກຂອບໃຈເດີຊຸມເຈົ້າເອີຍ. ຄັນບໍ່ມັກກະເລື່ອນກາຍເດີເຈົ້າ ຄັນວ່າມັກກະກົດໄລເນາະ ເຂົ້າມາເບິ່ງຕິດຕາມຫັ້ນນະ. ບາຍບາຍ ຂອບມົກຂອບໃຈເດີເຈົ້າ. ຄິດສິ່ງໃດກໍຂໍໃຫ້ເຈົ້າໄດ້ສິ່ງນັ້ນເດີເຈົ້າ. ບາຍບາຍ.